ພີ່ນ້ອງເອີຍເນາະ ມາຂາຍອີ່ຫຍັງ ປົດອອກມາເບິ່ງຢູ່ຫັ້ນ. ໂອ້ ພີ່ນ້ອງເອີຍເນາະ ຂາຍຮັງຫຍັງ ອັນນີ້ເພິ່ນເອີ້ນຮັງຫຍັງ? ບໍ່ຮູ້ຄືກັນ. ເອົ້າ ບໍ່ຮູ້ເດ້ ລະບ່າວຊິກ້າຊື້ນຳລະບໍ່ບາດນີ້ ພີ່ນ້ອງເອີຍເນາະ. ເຈົ້າເອີ້ນຮັງຫຍັງ ເຈົ້າເອີ້ນຮັງຫຍັງ? ເອົາເວົ້າໄປເດ້. ເອີ້ນໃຫ້ຊື່ ງູ. ງູ. ຮະ? ລາວເທິງເວົ້າໄປງູ. ອັນພາສາຊຸມເຈົ້າເອີ້ນວ່າຈັ່ງໃດ? ງູ. ງູ. ໂອ້ ເຈົ້າໄປຫາເອງບໍ່? ໂດຍ. ມັນບໍ່ຕອດ ມັນບໍ່ຄົບເຈົ້າບໍ່? ຕອດນີ້. ຕອດ ຈົນໄຂ່ເບິດ ພີ່ນ້ອງ ເບິ່ງຢູ່ ເບິ່ງມືຢູ່ ມືຈົນໄຂ່ເລີຍ ພີ່ນ້ອງເອີຍເນາະ. ໂອ້ ໂອ້ ນ້ຳເນາະ ນ້ຳສົດໆເດ້ນີ້ ພີ່ນ້ອງເອີຍເນາະ. ອັນຮັງເຜິ້ງເດືອນ 5 ເນາະ ຫຼືວ່າຮັງນິ້ມເດືອນ 5 ເນາະ. ໂອ້ ຖືວ່າ ເວລາເດີລົດມາໄດ້ສັກໜ້ອຍເດີ ຊິໃຫ້ລອງເບິ່ງເນາະ. ຖ້າລົດມາກ່ອນແປັບໜຶ່ງ ພີ່ນ້ອງເອີຍເນາະ. ເອົາ ສອນວິທີການຂາຍໃຫ້ບັກຫຼ້າເພິ່ນເນາະ. ອັນໂຕຊື່ນີ້ໃດຫຳ? ອາທາວ ອາທາວ. ອາທາວ. 12 ປີ. 12 ປີ. ຮຽນຢູ່ ປໍໃດ? ປໍ 3. ອໍ ຂຽນຕົວ ກ ເປັນບໍ່? ຂຽນເປັນ. ເປັນຢູ່ເນາະ. ເລົ່າບັງສູດເປັນບໍ່? ເລົ່າຄາບັງຫ້າ. ຮອດແຕ່ບັງຫ້າ. ເອີຍ ແມ່ນບໍ່? ຕົວະກັນນານີ້ເອີຍເນາະ. ເອົາ ຖ້າໂຕເລົ່າຮອດບັງຫ້າໄດ້ກໍຊິຊື້ຊ່ອຍເນາະ. ເລົ່າເບິ່ງຢູ່ ລອງຢູ່. ເລົ່າບັງສອງບໍ່? ແມ່ນ ເລົ່າເລີ່ມແຕ່ບັງສອງຮອດບັງຫ້າເນາະ. ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງ 10 20 ສາມໜຶ່ງສາມ ສາມສອງຫົກ ໂອ້ ສາມສາມເກົ້າ ໂອ້ ລາວເວົ້າມ່ວນເດ້ພີ່ນ້ອງເນາະ ຄ້າຍໆແຣັບເລີຍເນາະ. ເອົາ ນີ້ໆ ເອີ້ນ ເອີຍ ເນາະ ພີ່ນ້ອງ ເອົາ ອີກສອງຄັນ ອີກສອງຄັນເນາະ. ຄັນບໍ່ໄດ້ສອງຄັນນີ້ລະວ່າຊິຊື້ຊ່ອຍ. ຊ່ຳມ້ອຍ ພີ່ນ້ອງເອີຍ ລົດແລ່ນໄວໂພດເນາະ ພີ່ນ້ອງເນາະ. 20 ພັນເນາະ ກະວ່າຊິປັນກັນຄົນລະ 10 ພັນບໍ່? ເອົາເງິນໄປເຮັດຫຍັງເຮີ້ຍ? ຄັນໄດ້ເງິນແລ້ວຊິເຮັດໄປເຮັດຫຍັງເງິນ? ຊື້ໝີ່. ຊື້ໝີ່ກິນ. ໂອ້ ຊື້ໝີ່ເມືອຕົ້ມກິນກັບເຂົ້ານີ້ບໍ່? ໂອ້. ພີ່ນ້ອງເອີຍເນາະ ອອກມາແຕ່ໝູ່ບ້ານເນາະ ຜ່ານມາເຫັນນ້ອງນ້ອຍສອງຄົນເນາະ ສອງອ້າຍນ້ອງບໍ່ ພີ່ນ້ອງເອີຍເນາະ ຢືນຂາຍອີ່ຫຍັງກໍບໍ່ຮູ້ ພີ່ນ້ອງເອີຍ ຢູ່ທ່າມກາງແສງແດດຮ້ອນເນາະ ຕອນທ່ຽງໆ ພີ່ນ້ອງເອີຍເນາະ. ເອົາ ເຂົ້າໄປທັກໄປຖາມນ້ອງເພິ່ນກ່ອນເນາະ ເພິ່ນຂາຍອີ່ຫຍັງກັນ ພີ່ນ້ອງເອີຍເນາະ ຢືນແຫ້ງຢູ່ເນາະ. ໂອ້ຍ ຂາຍຫຍັງບັກຫຼ້າ? ໂອ້ ໂອ້ ເພິ່ນຂາຍອັນນີ້ ພີ່ນ້ອງເອີຍເນາະ. ສອງຄົນ. ເອົ້າ ສະບາຍດີເນາະ ສະບາຍດີ ເມືອສະບາຍດີລູກ. ໂອ້ ສະບາຍດີເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ຊະ? ເຂົ້າຢູ່. ຂໍອະນຸຍາດ ອັນ ໜີບໄມນີ້ເດີ ລະບ່າວຂໍອະນຸຍາດ. ເອົ້າ ອັນ ມື້ນີ້ບໍ່ໄດ້ເຂົ້າບໍ່ຊະລູກ? ບໍ່. ມື້ນີ້ຢຸດ ມື້ນີ້ ເພິ່ນຢຸດຮຽນມື້ນີ້ ພີ່ນ້ອງເອີຍເນາະ. ສອງອ້າຍນ້ອງບໍ່? ບໍ່ ເປັນໝູ່ ໝູ່ກັນ. ພີ່ນ້ອງເອີຍເນາະ ມາຂາຍອີ່ຫຍັງ ປົດອອກມາເບິ່ງຢູ່ຫັ້ນ. ໂອ້ ພີ່ນ້ອງເອີຍເນາະ ຂາຍຮັງຫຍັງ ອັນນີ້ເພິ່ນເອີ້ນຮັງຫຍັງ? ບໍ່ຮູ້ຄືກັນ. ເອົ້າ ບໍ່ຮູ້ເດ້ ລະບ່າວຊິກ້າຊື້ນຳລະບໍ່ບາດນີ້ ພີ່ນ້ອງເອີຍເນາະ. ເຈົ້າເອີ້ນຮັງຫຍັງ ເຈົ້າເອີ້ນຮັງຫຍັງ? ເອົາເວົ້າໄປເດ້. ເອີ້ນໃຫ້ຊື່ ງູ. ງູ. ຮະ? ລາວເທິງເວົ້າໄປງູ. ອັນພາສາຊຸມເຈົ້າເອີ້ນວ່າຈັ່ງໃດ? ງູ. ງູ. ໂອ້ ເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ຮັງອັນ ບ້ານອ້າຍເອີ້ນນີ້ ຮັງມິ້ມເນາະ. ເຈົ້າໄປເຮັດອີ່ໃດເອົາລູກ? ເຈົ້າໄປເຮັດອີ່ໃດເອົານີ້? ເຈົ້າໄປຫາເອງບໍ່? ໂດຍ. ມັນບໍ່ຕອດ ມັນບໍ່ຄົບເຈົ້າບໍ່? ຕອດນີ້ ຕອດ ຈົນໄຂ່ເບິດພີ່ນ້ອງ ເບິ່ງຢູ່ ເບິ່ງມືຢູ່ ມືຈົນໄຂ່ເລີຍພີ່ນ້ອງເອີຍເນາະ. ໂອ້ ໄປເອົານຳກັນບໍ່ສອງຄົນນີ້? ເອົານຳກັນ. ເຈົ້າໄດ້ຕອດໃສເຈົ້າ? ມັນຕອດຢູ່ໃສ? ມັນຕອດບໍ່? ຮະ? ບໍ່ໄດ້ຕອດບໍ່? ໂອ້ ບໍ່ຕອດເຈົ້າເນາະ ຕອດແຕ່ໝໍດຽວນີ້. ພີ່ນ້ອງເອີຍເນາະ ເພິ່ນຊິຂາຍ ຂາຍແນວໃດນີ້? ຂາຍເທົ່າໃດນີ້? 20000. 20000. ເອົາໄປເຮັດຫຍັງ? ເຮັດໄປໄດ້ກິນ ເອົາໄປເຮັດອີ່ໃດບາດນີ້? ເຮົາໄປກິນ ເຮັດອີ່ໃດກິນນີ້? ກິນແນວໃດ? ກິນຫຍັງມັນ? ກິນແນວໃດ? ເບິ່ງ ເອົາ ຈັບເບິ່ງຢູ່ ຈັບເບິ່ງຢູ່. ກິນນ້ຳມັນ? ໂດຍ. ເອົ້າ ມັນມີນ້ຳບໍ່ລູກ? ເບິ່ງຢູ່ ມີນ້ຳ. ໂອ້ ເບິ່ງຢູ່ ເບິ່ງກ່ອນເດີ. ໂອ້ ໂອ້ ມີນ້ຳເດ້ພີ່ນ້ອງເອີຍເນາະ. ໂອ້ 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 ນ້ຳເນາະ. ອໍ ນ້ຳສົດໆເດ້ນີ້ພີ່ນ້ອງເອີຍເນາະ. ອັນຮັງເຜິ້ງເດືອນ 5 ເນາະ ຫຼືວ່າຮັງມິ້ມເດືອນ 5 ເນາະ. ໂອ້ ຖືວ່າຫາກິນຍາກເດ້ນີ້ພີ່ນ້ອງເອີຍເນາະ. ຮັງມັນໃຫຍ່ບໍ່ລູກ? ໃຫຍ່ບໍ່? ແມ່ມັນຫຼາຍບໍ່? ຫຼາຍ. ຫຼາຍເນາະ. ເຈົ້າໄປເຮັດນີ້ໄດ້ເອົາ ອັນນີ້ ເອົາມັນໄດ້ ມັນເອົາໄປເຮັດນີ້ໄດ້ເອົາ ຂັ້ນຕອນຕອນເອົານະ ບອກອ້າຍແດ່. ໄປເຮັດນີ້ເດ້ ໄປຈູດບໍ່? ໂດຍ. ອູດຄວັນໄຟກ່ອນ. ເນາະ ໄກບໍ່? ເຈົ້າເອົາມາແຕ່ໄກບໍ່? ໄກ. ເຈົ້ານັ່ງຂາຍຢູ່ນີ້ດົນເຕີບແລ້ວບໍ່? ດົນ. ບໍ່ມີຄົນຊື້ບໍ່? ເຈົ້າເອີ້ນເພິ່ນຢູ່ບໍ່? ເອີ້ນ ຊື້ຊ່ອຍຢູ່ ເຮັດຊີ້ຕົວະເນາະ. ເຮັດລອງໆຢູ່ ລອງຢູ່. ຈັບນີ້ເນາະ. ມາມື້ໜ້າແລ້ວ ບ່າວຊິບອກເດີ ຢາກຂາຍດີເດີເນາະ. ເຈົ້າໄດ້ຮັງເຜິ້ງມາໄປຊີ້ ເຈົ້າກໍຍ່າງອອກມາຊີ້ເດີ ຍ່າງມາ ຍ່າງມາ ຍ່າງມາເນາະ. ເວລາເຫັນລົດຄົນກາຍມາ ເຈົ້າກໍຊີ້ໂລດເດີ. ໂດຍ. ແບບນີ້ລະວ່ານີ້ ຄົນກໍເຫັນແຫຼະເນາະ. ອັນນີ້ນັ່ງປະໄວ້ພຸ້ນ ຄົນກໍບໍ່ເຫັນແຫຼະເນາະ. ເວລາເດີລົດມາໄດ້ສັກໜ້ອຍເດີ. ເອົາ ຊິໃຫ້ລອງເບິ່ງເນາະ. ຖ້າລົດມາກ່ອນແປັບໜຶ່ງພີ່ນ້ອງເອີຍເນາະ. ເອົາ ສອນວິທີການຂາຍໃຫ້ບັກຫຼ້າເພິ່ນເນາະ. ອັນໂຕຊື່ນີ້ໄດ໋ຫຳ? ອາທາວ ອາທາວ. ອາທາວ. ອໍ ທາວ ທາວນ້ຳ ທາວນີ້ບໍ່? ທາວເອົາອັນນັ້ນອັນນີ້ນີ້ເນາະ. ຈັກປີແລ້ວເຮີ້ຍ? 12 ປີ. 12 ປີ. ຮຽນຢູ່ ປໍໃດ? ປໍ 3. ອໍ ຂຽນຕົວ ກ ເປັນບໍ່? ຂຽນເປັນ. ເປັນຢູ່ເນາະ. ເລົ່າບັງສູດເປັນບໍ່? ເລົ່າຄະບັງຫ້າ. ຮອດແຕ່ບັງຫ້າ. ເອີຍ ແມ່ນບໍ່? ຕົວະກັນນະນີ້ເອີຍເນາະ. ເອົາ ຖ້າຕົວເລົ່າຮອດບັງຫ້າໄດ້ກໍຊິຊື້ຊ່ອຍ ເອົາເນາະ. ເລົ່າເບິ່ງຢູ່ ລອງຢູ່. ເລົ່າບັງສອງບໍ່? ແມ່ນ ເລົ່າເລີ່ມແຕ່ບັງສອງຮອດບັງຫ້າເນາະ. ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ສອງຫ້າ 10 ສອງ 62 ສອງ 74 ສອງ 86 ສອງ 98 ສອງ 10 20 ສາມໜຶ່ງສາມ ສາມສອງຫົກ ໂອ້ ສາມສາມເກົ້າ ໂອ້ ລາວເວົ້າມ່ວນເດ້ພີ່ນ້ອງເນາະ ຄ້າຍໆແຣັບເລີຍເນາະ. ເອົາຮອດໃສໄດ້? ໂອ້ຍ ລືມແລ້ວ. ເອົາໃໝ່ຊະ. ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 ສາມ 10 30 ໂອ້ ສີ່ໜຶ່ງສີ່ ສີ່ສອງແປດ ໂດຍ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ໂດຍ ສີ່ເກົ້າ 36 ສີ່ 10 40 ໂອ້ ເກັ່ງເນາະ. ຫ້າໜຶ່ງຫ້າ ຫ້າສອງ 10 ຫ້າສາມ 15 ຫ້າສີ່ 20 ຫ້າຫ້າ 25 ຫ້າຫົກ 30 ຫ້າເຈັດ 35 ຫ້າແປດ 40 ຫ້າເກົ້າ 45 ຫ້າ 10 50 ໂອ້ ເນາະ ເບິດເທົ່ານີ້ບໍ່? ໄດ້ສ່ຳນີ້ບໍ່? ບັງຫົກບໍ່ໄດ້ບໍ່? ບໍ່. ຕາຍຄັກບາດນີ້ເນາະ. ມັນມີ 12 ບັ້ງເນາະ ຫາກໍໄດ້ເຄິ່ງໜຶ່ງເນາະ. ຍັງອີກ ອັນວ່າ ຍັງອີກເຈັດບັ້ງເດີ. ໄປຮຽນຕໍ່ອີກໃຫ້ມັນໄດ້ເດີເນາະ ຕັ້ງໃຈຮຽນ. ໂອ້ ແຕ່ວ່າການເລົ່າບັງສູດຂອງນ້ອງເພິ່ນນີ້ ໂອ້ ມ່ວນເນາະ. ເປັນສຳນຽງແບບບໍ່ຄືໃຜ ຄ້າຍໆກັບວ່າເພງ ເວົ້າ ຮ້ອງເພງແຣັບເດ້ນີ້ ພີ່ນ້ອງເອີຍເນາະ. ເອົາ ນີ້ໆໆ ເອີ້ນ ເອີ້ນ ເອີ ເອີຍ ເນາະ ພີ່ນ້ອງ ເອົາອີກສອງຄັນ ອີກສອງຄັນເນາະ ຄັນບໍ່ໄດ້ສອງຄັນນີ້ລະວ່າຊິຊື້ຊ່ອຍ. ຊ່ຳມ້ອຍ ພີ່ນ້ອງເອີຍ ລົດແລ່ນໄວໂພດເນາະ. ໂຕຕ້ອງໄປເອົາເຫຼັກຕະປູເດີ ໄປຫວ່ານໃສ່ ໂອ້ຍເນາະ ໂອ້ ບໍ່ມີໃຜຈອດເລີຍເນາະ ຫຳເນາະ. ໂອ້ ກິນເຂົ້າແລ້ວບໍ່ເຮີ້ຍ? ບໍ່. ຫິວບໍ່? ຫິວເຂົ້າບໍ່? ໂອ້ ເນາະ ຂາຍແຕ່ເຊົ້າ ບໍ່ມີໃຜຊື້ເລີຍ. ອ່ະເນາະ ມາ ແຕ່ວ່າໄປເອົາເຊືອກຄວາຍມາແຕ່ໃສນະ ປູກບັດນີ້ພີ່ນ້ອງ. ໄປ ເຂົ້າມາພີ້ ຢ້ານລົດ ເຂົ້າມາພີ້ ມາພີ້ ແລ້ວວ່າຊິຊື້ຊ່ອຍເດີ. ພີ່ນ້ອງເນາະ 20 ພັນເນາະ ກະວ່າຊິປັນກັນຄົນລະ 10 ພັນບໍ່? ເອົາເງິນໄປເຮັດຫຍັງເຮີ້ຍ? ຄັນໄດ້ເງິນແລ້ວຊິໄປເຮັດຫຍັງເງິນ? ຊື້ໝີ່. ຊື້ໝີ່ກິນ. ໂອ້ ຊື້ໝີ່ເມືອຕົ້ມກິນກັບເຂົ້ານີ້ບໍ່? ໂອ້ ເຮືອນເຈົ້າບໍ່ມີແນວກິນບໍ່? ບໍ່. ເນາະ ໂຕກໍ ໂຕໄດ້ຊະເຮີ້ຍ ຊິເອົາໄປຊື້ຫຍັງເງິນ? ເອົາໄປຊື້ຫຍັງເງິນ? ໄດ້ເງິນແລ້ວຊິເອົາໄປຊື້ຫຍັງ? ລາວບ່າວຖາມມາ. ຈ້ວຍ. ຮະ? ຈ້ວຍ. ຮະ? ຈ້ວຍມັນຄືຫຍັງ? ບໍ່ຮູ້. ລາວເອົາໄປຊື້ຫຍັງລູກ? ເອົາໄປຊື້ຫຍັງ? ແມ່ຈັງເຮົາ. ເອົາເງິນໄປຊື້ຫຍັງ? ໄປຈັງແກ້ວ ຊື້ຂະໜົມ. ເອີ ຢາກຊື້ຂະໜົມ. ມື້ນີ້ຢາກຊື້ໝີ່ເມືອກິນກັບເຂົ້າ ມື້ນີ້ ມື້ນີ້ຢາກຊື້ຂະໜົມກິນເນາະ. ຄົນລະ 10 ພັນ ພີ່ນ້ອງ ກໍສ່ຽງຈາກການເຈັບການປວດໄປເອົາເພື່ອຊິໄດ້ເນາະ ພີ່ນ້ອງເນາະ. ຮັງມິ້ມ ບ້ານເຮົາເອີ້ນ ພີ່ນ້ອງ ກໍຕົວມິ້ມເນາະ. ຫອມເດ້ ພີ່ນ້ອງເອີຍ. ໂອ້ ຫອມ ຫອມ. ແຕ່ວ່າຊິຊື້ເດີ ຊື້ຊ່ອຍເດີເນາະ 20 ພັນ ພີ່ນ້ອງເອີຍເນາະ. ໂອ້ ຈັ່ງຕັ້ງລາຄາເອງເລີຍເນາະ. ແຕ່ເກົ່າເຈົ້າເຄີຍມາຂາຍບໍ່? ເຄີຍ. ແຕ່ເກົ່າຂາຍໄດ້ບໍ່? ໄດ້. ເອີ ສ່ຳນີ້ເພິ່ນຊື້ 20 ພັນ ແຕ່ເກົ່າເນາະ. ມີຮັງໃຫຍ່ກວ່ານີ້ບໍ່? ເຈົ້າເຄີຍໄດ້ບໍ່? ເຄີຍ. ນັກລ່າຕົວະ ສ່ຳນີ້ ພີ່ນ້ອງເອີຍເນາະ. ໃສເຮືອນໂຕຢູ່ໃສ? ໄກບໍ່? ໄກນີ້ ບ້ານນີ້ ບ້ານກະແລງ. ໂອ້ ຢູ່ບ້ານກະແລງນີ້. ບ້ານກະແລງ. ເຂົ້າໄປໃນພຸ້ນ. ເຮືອນໃຫຍ່ບໍ່? ເຮືອນໂຕຫຼັງໃຫຍ່ບໍ່? ບໍ່. ຢູ່ກັບໃຜ? ເຮືອນເຈົ້າ ເຮືອນຢູ່ກັບໃຜ? ຢູ່ກັບພໍ່ແມ່. ມີເອື້ອຍມີນ້ອງຈັກຄົນ? ອ້າຍຄົນ ສອງຄົນ. ອ້າຍສອງຄົນ. ນ້ອງ? ນ້ອງບໍ່ມີ. ໂອ້ ສະແດງວ່າມີອ້າຍ ມີເອື້ອຍມີບໍ່? ເອື້ອຍມີ. ເອື້ອຍຈັກຄົນ? ສາມ. ມັນເອົາຜົວສອງ. ເອື້ອຍສາມຄົນ ອ້າຍສອງ ແລ້ວກໍເຈົ້າເນາະ ຫ້າ ຫົກ ທັງເຈົ້ານີ້ບໍ່? ປາດໂທ້ ພີ່ນ້ອງເອີຍເນາະ ລູກຫຼາຍແທ້ພໍ່ເຈົ້າເນາະ. ເອີ ເຈົ້າເປັນລູກຫຼ້າບໍ່? ໂອ້ ເຈົ້າເປັນຜູ້ນ້ອຍສຸດ ພີ່ນ້ອງເອີຍເນາະ. ຈະຮູ້ຈັກທຳມາຫາກິນ ນ້ອງເພິ່ນຫິວເຂົ້າ ພີ່ນ້ອງເອີຍເນາະ. ຢາກໄດ້ໝີ່ເມືອຕົ້ມ ພີ່ນ້ອງເອີຍເນາະ. ໂອ້ຍ ເບິ່ງກ່ອນເດີ ນຳລົດລາວບ່າວມີໝີ່ບໍ່ເນາະ. ໂອ້ ດຽວໄປເບິ່ງກ່ອນເດີ ດຽວໄປເບິ່ງກ່ອນ ມີໝີ່ບໍ່ ດຽວໄປເບິ່ງກ່ອນເນາະ. ໂອ້ຍ ມີເບິດເນາະ ມີເບິດ ມີເບິດຊ່ຳບາດນີ້ເດ້ ເບິ່ງ ເອົານ້ຳໃຫ້ນ້ອງເພິ່ນກິນກ່ອນ ພີ່ນ້ອງເອີຍ ມັນຫິວເດ້ເນາະ. ໂອ້ຍ ໝີ່ບໍ່ມີຊ້ຳບັກຫຼ້າເອີຍ. ຢາກໄດ້ໝີ່ເມືອຕົ້ມກິນກັບເຂົ້າບໍ່? ໂດຍ. ບໍ່ມີໝີ່ ບາດນີ້ເຮັດຈັ່ງໃດລະບາດນີ້ເນາະ? ອ້າຍບໍ່ມີໝີ່ເລີຍ ພີ່ນ້ອງເອີຍເນາະ ມີແຕ່ຂະໜົມແກ້ວເນາະ. ເຈົ້າວ່າຢາກເອົາເງິນໄປຊື້ອັນນີ້ບໍ່ ມື້ກີ້ນີ້? ບໍ່ ເອີ ບໍ່ຕ້ອງຊື້ ປັນກັນສອງຄົນເນາະ. ເອົາ ກິນ ກິນບໍ່ຄຳ ຫິວເຂົ້າແມ່ນບໍ່? ເອີ ແກະເບິ່ງຢູ່ ແກະກິນໂລດ ກິນໃຫ້ເບິ່ງແດ່. ເອີ ຊື່ອາທ້າວຜູ້ນີ້ ພີ່ນ້ອງເອີຍ. ຜູ້ນີ້ຊື່ຫຍັງລູກ? ເອີ ຊື່ຈ້ວຍ. ຊື່ຈ້ວຍ. ໂອ້ ອາຈ້ວຍເນາະ ອາຈ້ວຍ ອາທ້າວເນາະ. ກິນ ກິນ ກິນ. ອັນນີ້ເລືອກເອົາສອງຄົນ ຊິເອົາອັນຫຍັງ? ເອົາອັນໃດ? ເອົາຫຍັງ? ເອົາໂຕນີ້ຂອງເຈົ້າ. ໂຕນີ້ ໂຕນີ້ເປັບຊີ ເອົາລູກ ກິນໂລດ ກິນໂລດ. ເອີ ຮູ້ຈັກທຳມາຫາກິນ ພີ່ນ້ອງເອີຍ. ໂຕນ້ອຍໆ ຊ່ຳນີ້ກະຮູ້ຈັກ ຄ້າຂາຍເນາະ ພີ່ນ້ອງເນາະ. ນີ້ ຂາຍຂອງປ່າຫາຍາກເດ້ ພີ່ນ້ອງເອີຍເນາະ ຫາກິນຍາກ. ໂອ້ ຄຳເຮົາໄດ້ເຈາະບາດໜຶ່ງນີ້ ມັນໄຫຼຕະຫຼອດເດ້ນີ້ເນາະ. ເຮົາບໍ່ຕ້ອງເຈາະມັນ ດຽວບັດເຮົາເມືອຮອດເຮືອນກ່ອນຈຶ່ງຊິເຈາະ. ເປັນຈັ່ງໃດ ແຊບບໍ່? ແຊບ. ແຊບ ກິນ ກິນ ກິນເນາະ ຫິວເຂົ້າ. ແຕ່ເຊົ້າມານີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນແຕ່ເຊົ້າພຸ້ນ ເຂົ້າທ່ຽງນີ້ຍັງບໍ່ທັນກິນ. ກິນນີ້ກິນ ກິນນ້ຳ ກິນນ້ຳ ມັນແຄ້ນເດ້ພີ່ນ້ອງເອີຍເນາະ. ເອົາ ໄຂ ລາວວ່າບໍ່ເບື່ອດອກ. ເອົ້າ ເປັນຫຍັງ? ໂອ້ຍ ຈະເອົາເມືອກິນເຮືອນບໍ່? ໂອ້ ບໍ່ກ້າກິນພີ່ນ້ອງເອີຍ. ຊິເອົາເມືອຕ້ອນນ້ອງບໍ່? ເຈົ້າມີນ້ອງບໍ່ລູກ? ມີບໍ່ນ້ອງ ນ້ອງນ້ອຍມີບໍ່? ມີ. ໂອ້ ຈັກຄົນ ຈັກຄົນ ເຮືອນເຈົ້າຈັກຄົນ? ສອງ. ນ້ອງສອງຄົນ ແລ້ວກະອ້າຍເດ້ ເອື້ອຍເດ້ ມີບໍ່? ບໍ່. ໂອ້ ລາວເປັນລູກຄົນໃຫຍ່ບໍ່ນີ້? ໂດຍ. ໂອ້ ຊິເອົາເມືອຕ້ອນນ້ອງເລີຍພີ່ນ້ອງເອີຍເນາະ. ອັນນີ້ປັນກັນເດີລູກເດີ. ໂດຍ. ປັນກັນເມືອກິນເນາະ. ດຽວລາວວ່າຊິຊື້ນີ້ຊ່ອຍອີກ. ເພິ່ນກໍ ໂອ້ ນັບເບິ່ງເງິນກ່ອນເດີບາດນີ້ພີ່ນ້ອງເອີຍ 20,000 ເນາະ. ໂດຍ. ໂອ້ ທຸ່ມເບິດໂຕກັນຂ້ອຍກໍໄດ້ພີ່ນ້ອງເອີຍ. ອຶບ ອຶບ ໂອ້ ເນາະ ອັນສຽງລົມພັດພີ່ນ້ອງເອີຍ. ເດີ ມີເງິນພໍຈ່າຍໃຫ້ນ້ອງມັນຢູ່ບໍ່ພີ່ນ້ອງເອີຍເນາະ. ປຶບ ໂອ້ ໜຶ່ງ ສອງ ສາມ ສີ່ ພີ່ນ້ອງເອີຍ 20,000 ນີ້ຊື້ຫຍັງໄດ້ແດ່ລູກ? ຊື້ໝີ່ໄດ້ຈັກຖົງໝີ່? ສາມ. ໝີ່ໄດ້ສາມຖົງບໍ່? ສາມຫໍ່ 20,000 ບໍ່? ບໍ່. ໄດ້ຈັກຫໍ່? 20,000 ໄດ້ຈັກຫໍ່? ຫໍ່ລະ 5,000 ໄດ້ບໍ່? ໄດ້. 20,000 ໄດ້ສີ່ຫໍ່ເນາະ. ໂອ້ ພີ່ນ້ອງເອີຍ 20,000 ໄດ້ສີ່ຫໍ່. ເອົ້າ ຈັ່ງຊັ້ນມື້ນີ້ລາວບ່າວຊ່ອຍຊື້ 40,000 ເດີ. ອັນນີ້ລາວບ່າວໃຫ້ 40,000 ເລີຍເດີ. ເນາະ ຄົນລະ 20,000 ພີ່ນ້ອງເອີຍ. ໂອ້ຍ ເອົາໃໝ່ ເອົາໃໝ່ເນາະ ມັນບໍ່ງາມເມື່ອກີ້ນີ້. ນົບມື ນົບມືເນາະ. ເນາະ ຂອບໃຈ. ເວລາຜູ້ໃຫຍ່ເພິ່ນຊື້ຫຍັງຊ່ອຍ ຕ້ອງຂອບໃຈກ່ອນເດີ ເນາະລູກເດີ. ໂອ້ຍ ງາມໆ ເນາະ. ເຂົ້າໂຮງຮຽນຄືກັນບໍ່ໂຕ? ປ.1. ປ.1. ລາວບ່າວຖາມແດ່ເນາະ ຖ້າສົມມຸດວ່າອະນາຄົດເດີ ຊຸມໂຕຮຽນຈົບມາເນາະ ຮຽນຈົບ ມ.7 ເນາະ ສົມມຸດວ່າ ແລະ ຢາກເປັນຫຍັງບາດນີ້? ໃຫຍ່ມາຢາກເປັນຫຍັງ? ເຂົ້າໂຮງງານ. ຮະ? ເຂົ້າໂຮງງານ. ໃຫຍ່ມາຢາກເຂົ້າໂຮງງານ. ໂອ້ຍ ເຂົ້າໂຮງງານຫຍັງບາດນີ້? ໂຮງງານມັນຕົ້ນ. ໂອ້ຍ ໂອ້ຍ ຢາກເປັນພະນັກງານຢູ່ໃນໂຮງງານມັນຕົ້ນ. ເປັນຫຍັງຄືຢາກເຂົ້າຫັ້ນລູກ? ເປັນຫຍັງ? ຢາກໄດ້ເງິນ. ໂອ້ ມັນໄດ້ເງິນຫຼາຍບໍ່ຢູ່ຫັ້ນ? ຫຼາຍ. ອໍ ຢາກເປັນຜູ້ດູແລມັນຕົ້ນຢູ່ໂຮງງານ. ໂອ້ ຢາກເຮັດງານຢູ່ໂຮງງານມັນຕົ້ນນີ້ ພີ່ນ້ອງເອີຍ ນ້ອງເພິ່ນເນາະ. ບໍ່ຢາກເປັນເນາະ ຕຳຫຼວດ ຕຳຫຼວດ ທະຫານ ບໍ່ຢາກເປັນເນາະ. ຢາກເປັນນັກທຸລະກິດເນາະ. ຜູ້ນີ້ຢາກເຂົ້າໂຮງງານ ຜູ້ນີ້ເດ້ ຜູ້ນ້ອຍໆນີ້ ຢາກເປັນຫຍັງບັດໃຫຍ່ມາ? ເອົ້າ ຢາກເປັນຄົນງານ. ຮະ? ຢາກໄປເຮັດຢູ່ໂຮງງານຄືກັນ ວ່າແມ່ນບໍ່? ໂຮງງານມັນຕົ້ນຢູ່ໃກ້ໆນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ຕັ້ງໃຈຮຽນເດີ ເດີເນາະ. ສົມມຸດວ່າໂຕຮຽນເກັ່ງ ໂຕຮຽນສູງ ໂຕກະເຂົ້າໄປຢູ່ຫັ້ນມັນກະງ່າຍ ງານກະບໍ່ໜັກເນາະ ເດີ. ເປັນກຳລັງໃຈໃຫ້ເດີ. ອັນນີ້ເອົາເມືອປັນກັນກິນເດີ. ໂດຍ. ເຮັດ ຜູ້ທາງໃດພີ່ນ້ອງເອີຍ ນ້ຳມັນເບິດເນາະ. ເອົາ ແລ້ວເອົາເງິນໃຫ້ຄົນລະ 20,000 ພາກັນເມືອກິນເຂົ້າເດີບັດນີ້ລູກເດີ. ໂດຍ. ເອົາຂະໜົມໄວ້. ລາວບ່າວຮູ້ຈັກຊື່ລາວບ່າວບໍ່? ບໍ່ຮູ້. ບໍ່ຮູ້ເນາະ. ລາວບ່າວຊື່ບ່າວຈັນເດີ. ໂດຍ. ບ່າວຈັນ Channel ເນາະ. ເຂົ້າໄປເບິ່ງຕົວເອງກໍໄດ້. ມີບໍ່? ມີໂທລະສັບບໍ່? ບໍ່. ບໍ່ມີ. ໂຕເດ້ ມີບໍ່? ບໍ່. ຜູ້ສາວກໍມາເລີຍພີ່ນ້ອງ. ເອີ້ນຢູ່ຜູ້ສາວ ເອີ້ນ ຂ້ອຍມີຂະໜົມເດ້ ຢາກກິນບໍ່ຊະ? ຮະ? ບໍ່ເນາະ ອາຍ. ເຮືອນໂຕຫຼັງນ້ອຍເພິ່ນວ່າ ພີ່ນ້ອງເອີຍ ຢູ່ບ້ານກະແລ້ງນີ້ເນາະ. ໂດຍ. ເອົາໄວ້ມີໂອກາດ ດຽວລາວບ່າວຊິເຂົ້າຕາມໄປເບິ່ງເຮືອນໂຕຢູ່ໃນບ້ານພຸ້ນເດີເນາະ. ມື້ນີ້ຂະໜົມເບິດແລ້ວ ບໍ່ກ້າເຂົ້າໄປແລ້ວ ຢ້ານບໍ່ມີຂະໜົມໃຫ້ນ້ອງໂຕເດີເນາະ. ເອົ້າ ຈັ່ງຊັ້ນມື້ນີ້ລາວບ່າວຊື້ຊ່ອຍຮຽບຮ້ອຍເດີເນາະ ປິດການຂາຍ. ດຽວຊິເອົາເມືອສູ່ໝູ່ພວກເພິ່ນກິນກ່ອນ ພີ່ນ້ອງເອີຍເນາະ. ນັ່ງແຕ່ເຊົ້າຍັງບໍ່ໄດ້ຂາຍຢູ່ລາວວ່າ ພີ່ນ້ອງເອີຍເນາະ. ເອົາ ອັນລາວບ່າວຖ່າຍຮູບນຳແດ່ ຈັບອັນສອງຄົນເດີ. ໜຶ່ງ ສອງ ປັບ ປັບ 60 ເລີຍ ພີ່ນ້ອງເອີຍເນາະ. ເອົາ ຂອບໃຈຫຼາຍໆເດີ. ໂອ້ຍ ພີ່ນ້ອງເອີຍເນາະ ໄດ້ຂະໜົມໄດ້ນັ້ນນຳ. ໄປເມືອຊະບັກຫຳບາດນີ້ເນາະ. ຊັ້ນລາວບ່າວຊິຂໍໂຕເດີນທາງໄປທາງອື່ນຕໍ່ກ່ອນເນາະ. ຖືເອົາຂະໜົມເມືອສູ່ກັນກິນເດີ. ເນາະ ໄປ ລະວັງລົດເດ້ ເມືອ. ເອົ້າ ເຮືອນໃກ້ກັນບໍ່? ເຮືອນຢູ່ພຸ້ນຄືກັນບໍ່? ລະວັງເດີ ລະວັງເດີ. ໂອ້ ພີ່ນ້ອງເອີຍເນາະ ໄປແລ້ວພີ່ນ້ອງເອີຍ. ນີ້ໄດ້ຂະໜົມ ໄດ້ເປັບຊີ ໄດ້ນ້ຳຫວານ ມື້ນີ້ພີ່ນ້ອງເອີຍເນາະ. ສູ່ເພື່ອນເພິ່ນກິນ. ເອົາເນາະ ກະສະໜັບສະໜູນນ້ອງເພິ່ນຊື້ອັນນີ້ພີ່ນ້ອງເອີຍເນາະ ຮັງມິ້ມເພິ່ນເອີ້ນເນາະ ອັນນ້ຳມິ້ມ ນີ້ ຮັງນີ້ ເອົາກະຊ່ຳແຂນນີ້ເດ້ພີ່ນ້ອງເອີຍເນາະ. ນ້ອງເພິ່ນຫາດ້ວຍນ້ຳພັກນ້ຳແຮງ ກະຊື້ຊ່ອຍເພິ່ນ ລາວຂາຍ 20 ພັນ ໃຫ້ລາວ 40 ພັນເດີພີ່ນ້ອງເອີຍເນາະ. ເອົາເນາະ ສະໜັບສະໜູນນ້ອງນ້ອຍຂະຫຍັນພີ່ນ້ອງເອີຍເນາະ. ກະເອົາ ຖ້າເຫັນຄລິບນີ້ແລ້ວເນາະ ພີ່ນ້ອງເນາະ ຖ້າເຫັນຄລິບນີ້ແລ້ວຊື່ນຊອບມັກ ກະຄອມເມັນເຂົ້າມາໄດ້ພີ່ນ້ອງເອີຍເນາະ. ທາງບ່າວຈັນພົບພໍ້ນ້ອງນ້ອຍຂະຫຍັນເນາະ ທຳມາຫາກິນພີ່ນ້ອງເອີຍ ເພິ່ງພາທຳມະຊາດເນາະ ຫາໄດ້ຫຍັງກໍອອກມາຂາຍ ເພື່ອແລກເງິນໄປຊື້ແນວກິນພີ່ນ້ອງເອີຍເນາະ. ຊື້ໝີ່ລາວວ່າເນາະ ຊື້ໝີ່ໄປຝາກກັນ ເມືອກິນກັບເຂົ້າພີ່ນ້ອງເອີຍເນາະ. ນ້ອງເພິ່ນ ໂອ້ ຖືວ່າໝໍອາທ້າວນີ້ ຄວາມຄິດຖືວ່າລະດັບໜຶ່ງພີ່ນ້ອງເອີຍ ນ້ອງເພິ່ນກະເນາະ. ຈັ່ງໃດກະຕິດຕາມເດີພີ່ນ້ອງເດີເນາະ. ເອົາ ຄລິບນີ້ເຈີກັນພີ່ນ້ອງເນາະ ຄລິບໜ້າເນາະ. ຂອບພະຄຸນຫຼາຍໆ ທ້າຍຄລິບເນາະ ຂໍໃຫ້ຜູ້ເບິ່ງຜູ້ຊົມເນາະ ອາຍຸໝັ້ນຂວັນຍືນເນາະ ຈະເລີນຈະເລີນເດີພີ່ນ້ອງເດີເນາະ. ເອົາ ໄປກ່ອນ ສະບາຍດີ ສະຫວັດດີ.